ບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກ່ຽວກັບພະພຸດທະຮູບສິ່ງທີ່ເກົ່າແກ່ ແລະ ສິ່ງທີ່ຫາເບິ່ງໄດ້ຍາກ, ເຊິ່ງສະຖານທີ່ດັ່ງກ່າວນີ້ເປັນສະຖານທີ່ໜຶ່ງທີ່ໄດ້ຮັບຄວາມນິຍົມຫຼາຍຢູ່ໃນປະເທດລາວ ແລະ ເປັນຫໍພິພິທະພັນສິລະປະລາວທີ່ໃຫຍ່ທີ່ສຸດໃນໂລກ, ເພາະວ່າຢູ່ໃນສະຖານທີ່ດັ່ງກ່າວຫຼາຍຫ້ອງໃຫ້ເຂົ້າໄປຊົມ, ໂດຍສະເພາະແມ່ນການແກະສະຫຼັກຮູບພະ ຫຼື ຮູບຕ່າງໆທີ່ມີຄວາມສວຍສົດງົດງາມ ແລະ ສະຖານທີ່ນີ້ເປັນສະຖານທີ່ໜຶ່ງທີ່ບໍ່ໄກຈາກນະຄອນຫຼວງວຽງຈັນ ປະມານ 20 ກວ່າກິໂລ ກໍຈະມາເຖິງສະຖານທີ່ດັ່ງກ່າວ, ເຊິ່ງເສັ້ນທາງແມ່ນໄປທາງທ່າງ່ອນ ແລະ ເສັ້ນທາງດັ່ງກ່າວເປັນເສັ້ນທາງທີ່ດີ ທາງປູເປຕົງ ແລະ ໃນຫ້ອງໂຕນີ້ແມ່ນຫ້ອງພະພຸດທະຮູບທີ່ຫາເບິ່ງໄດ້ຍາກ, ເປັນພະພຸດທະຮູບທີ່ເກົ່າແກ່ ແລະ ເປັນພະພຸດທະຮູບທີ່ຄົ້ນພົບຈາກຫຼາຍແຂວງ ໄດ້ເອົາມາລວບລວມຢູ່ໃນຈຸດນີ້ ແລະ ພະພຸດທະຮູບເປັນພະພຸດທະຮູບທີ່ເກົ່າແກ່ຫຼາຍ ແລະ ມີຄວາມສວຍສົດງົດງາມ, ມີລວດລາຍແກະສະຫຼັກ ແລະ ເປັນຮູບຊົງທີ່ຫາເບິ່ງໄດ້ຍາກ. ສະນັ້ນ ນັກສຶກສາ ຫຼືວ່າຜູ້ທີ່ຄົ້ນຄວ້າກ່ຽວກັບພະພຸດທະຮູບທີ່ເກົ່າແກ່ ຫຼື ພະພຸດທະຮູບຢູ່ໃນຍຸກສະໄໝໃດ ແມ່ນເຂົ້າມາສຶກສາຢູ່ໃນສະຖານທີ່ນີ້, ເຮົາກໍຈະໄດ້ຮູ້ຂໍ້ມູນຢ່າງເລິກເຊິ່ງ ແລະ ໄດ້ເຫັນຄວາມເປັນຈິງຂອງພະພຸດທະຮູບແຕ່ລະອົງທີ່ມີຄວາມຫຼາກຫຼາຍ ແລະ ມີຄວາມສຳຄັນທີ່ແຕກຕ່າງກັນ. ຖ້າໃຜໄດ້ເຂົ້າໄປຈະຫຼົງໄຫຼ ແລະ ຈະເຫັນໄດ້ ແລະ ສຳຜັດຕໍ່ກັບພະພຸດທະຮູບດັ່ງກ່າວ, ເຊິ່ງເປັນພະພຸດທະຮູບທີ່ຫາເບິ່ງໄດ້ຍາກ ແລະ ເປັນຂອງເກົ່າແກ່ທີ່ສຸດທີ່ໄດ້ເອົາມາລວບລວມຢູ່ໃນສະຖານທີ່ດຽວ. ສະນັ້ນ ນັກຄົ້ນຄວ້າ ຫຼື ຜູ້ທີ່ສົນໃຈຕໍ່ກັບພະພຸດທະສາສະໜາ, ໂດຍສະເພາະແມ່ນພະພຸດທະຮູບທີ່ເກົ່າແກ່, ມາເບິ່ງສະຖານທີ່ນີ້, ເຮົາກໍຈະພົບເຫັນພະພຸດທະຮູບຫຼາຍແບບ, ຫຼາຍຮູບຮ່າງ ແລະ ຫຼາຍຄວາມໝາຍໃນຍຸກ ແລະ ສະໄໝ. ສະນັ້ນ ຖ້າທ່ານໄດ້ມາຢ້ຽມຊົມສະຖານທີ່ຫໍພິພິທະພັນສິລະປະລາວ, ຢ່າລືມຢ່າພາດມາເບິ່ງຫ້ອງພະ, ເຊິ່ງເປັນຫ້ອງທີ່ໃຫຍ່ ແລະ ມີພະພຸດທະຮູບຫຼາຍກວ່າ 30,000 ກວ່າຊິ້ນຢູ່ໃນສະຖານທີ່ດັ່ງກ່າວ ສະເພາະໂຊນນີ້. ສະນັ້ນ ຖ້າເຂົ້າມາແລ້ວ ຢາກໃຫ້ໃຊ້ເວລາສຶກສາ ແລະ ເບິ່ງຄວາມລະອຽດອ່ອນທາງດ້ານສິລະປະໃນການລວດລາຍຂອງພະພຸດທະຮູບແຕ່ລະອົງ ມີຄວາມແຕກຕ່າງຫຼາກຫຼາຍຮູບແບບ, ເຊິ່ງເປັນຮູບທີ່ຫາເບິ່ງໄດ້ຍາກ. ຖືວ່າອັນນີ້ເປັນສິ່ງໜຶ່ງປະຫວັດສາດທີ່ໃຫ້ຄົນລຸ້ນຫຼັງໄດ້ເຂົ້າມາສຶກສາ ແລະ ມາເຫັນຄວາມເປັນໄປໄດ້. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນແຮງບັນດານໃຈອັນໜຶ່ງໃຫ້ກັບນັກສຶກສາຜູ້ທີ່ກຳລັງຄົ້ນຄວ້າກ່ຽວກັບ Thank you for welcome for watching this clip. Hopefully this clip will inspire all of you. Enjoy.